ມາ ມາ ມື້ນີ້ຢູ່ຫ້ອງການເດ້ ມື້ນີ້ເດ້ ປະຈຳການເດ້ພີ່ນ້ອງເອີຍ. ມື້ນີ້ກິນແຕ່ແກງໜໍ່ໄມ້ ແກງໜໍ່ໄມ້ກິນຜູ້ດຽວຊິເບິດບໍ່ພີ່ນ້ອງ? ຄິດຈະກິນແກງໜໍ່ໄມ້ນີ້ ບອກໜໍ່ໄມ້ກ່ອນ ໄຟກໍຍັງບໍ່ໄດ້ດັງຊ່ຳໃດລະ. ໜໍ່ໄມ້ພໍດີມີແຕ່ຍອດງາມໆ ພໍດີທຸບພີ່ນ້ອງເອີຍ. ຜັກຄະກໍມີນີ້ ຜັກເນົ່າ ຜັກເນົ່າ ຜັກຄະ ເພື່ອນບ້ານເຮົາເອີ້ນຜັກເນົ່າ ບາງອັນເພິ່ນກໍເອີ້ນຜັກຄະຄືກັນ ເອີ້ນບໍ່ຄືກັນ ແຕ່ລະທ້ອງຖິ່ນ ແຕ່ລະເຂດ ແຕ່ລະພາກເນາະ. ມື້ນີ້ກໍໄດ້ໜໍ່ໄມ້ ແກງກັບທີມງານ ທີມງານໄປແລ້ວ ໄດ້ຫຼາຍເຕີບໜໍ່ໄມ້ພີ່ນ້ອງ. ນີ້ ແກງໜໍ່ໄມ້ກິນທ່ຽງ ຢູ່ຫ້ອງການຄືເກົ່າມື້ນີ້. ຫຼິ້ນເຜື່ອເດ້ພີ່ນ້ອງເອີຍ ໄປຫຼິ້ນໄປທ່ຽວກໍໄດ້. ມື້ນີ້ຢູ່ຫ້ອງການມື້ນີ້ ມາ ມາກິນກັນນຳກັນພີ່ນ້ອງ. ຈວດໆ ເລີຍມື້ນີ້ ມາ.